ສະບາຍດີ FC ໄຂ່ໄກ່ໄຂ່ນົມຫວານເນາະ. ເຮົາຈະມາສົນທະນາເລື່ອງໄກ່ ເຮົາຈະເວົ້າເລື່ອງການດູແລຮັກສາໄກ່ຫຼັງການຜ່ານໄຟມາເນາະ, ຫຼັງຜ່ານໄຟມາ ຫຼືວ່າຫຼັງໄປຕີເດີມພັນມາເນາະ ເຮົາຄວນເຮັດແນວໃດ? ໜຶ່ງ ທຳຄວາມສະອາດແຜເນາະ ແລ້ວກໍໃຊ້ຢາຂ້າເຊື້ອເນາະ ທາເປັນປະຈຳເນາະ. ສອງ ສັກຢາ ຫຼືວ່າກິນຢາແກ້ອັກເສບເນາະ ເພື່ອໃຫ້ກ້າມເນື້ອ ຫຼືວ່າບາດແຜຕ່າງໆ ບໍ່ມີການອັກເສບເນາະ. ສາມ ກິນອາຫານບຳລຸງປົກກະຕິເນາະ ບໍ່ວ່າຈະເປັນໂປຣຕີນ ວິຕາມິນ ເພື່ອໃຫ້ກ້າມເນື້ອ ຫຼືວ່າຮ່າງກາຍສ້ອມແຊມໂຕເອງໃຫ້ສົມບູນໄວທີ່ສຸດເນາະ. ສີ່ ສະຖານທີ່ພັກຟື້ນໄກ່ຄວນທຳຄວາມສະອາດເນາະ ແລ້ວກໍປະໄວ້ໃຫ້ມີບ່ອນທີ່ມີແສງປົນນຳເນາະ ຫຼືວ່າແສງອ່ອນໆສະຫຼັບກັນເນາະ ມີແສງແດ່ ມີເຢັນແດ່ເນາະ. ເມື່ອເຮັດຕາມຂັ້ນຕອນດັ່ງກ່າວແລ້ວ ຈະເຮັດໃຫ້ໄກ່ຟື້ນໂຕໄວເນາະ ແລະ ພ້ອມອອກກຳລັງກາຍ ປ້ຳອອກຕີອີກເທື່ອໜຶ່ງໄດ້. ຝາກກົດໄລກົດແຊ ໄຂ່ໄກ່ໄຂ່ນົມຫວານແດ່ເດີ.